ສະບາຍດີພີ່ນ້ອງ ປ້ອງປາຍສູ່ຜູ້ສູ່ຄົນ ມາພົບກັບຊ່ອງບ່າວວິດບ່າວລາວອີກພີ່ນ້ອງ. ມື້ນີ້ມີປະເດັນເລື່ອງລາວກ່ຽວກັບປະເທດລາວອີກພີ່ນ້ອງ ກ່ຽວກັບຄູສອນ ປະເທດລາວຂາດຄູສອນເນາະ. ຕອນນີ້ທາງຂັ້ນເທິງ ຫຼືວ່າທາງລັດຖະບານເນາະ ເພິ່ນໃຫ້ທຶນເຂົ້າມາໃຫ້ການຊ່ວຍເຫຼືອພີ່ນ້ອງຄົນລາວເຮົາ ຄົນຍຸກໃໝ່ເນາະ. ໃນປີ 2026 2027 ນີ້ ເພິ່ນໄດ້ມີທຶນ 2,200 ທຶນ ໃຫ້ພີ່ນ້ອງຄົນລາວເຮົາເຂົ້າໄປຮຽນຢູ່ທີ່ ມຊ ເນາະ ກໍຄືແປວ່າຈ້າງຄົນມາຮຽນນະພີ່ນ້ອງ ຈ້າງຄົນມາຮຽນ ຮຽນຄູເນາະ ເພື່ອຈະມີຄູໄປສອນຕໍ່ໃນໂຮງຮຽນດັ່ງກ່າວ ໃນໂຮງຮຽນທົ່ວປະເທດ ເພາະວ່າມັນຂາດຄູສອນຕອນນີ້. ແຕ່ປີກາຍປີຊືນ 2-3 ປີ 4-5 ປີທີ່ຜ່ານມາແຫຼະ ແຕ່ຊ່ວງໂຄວິດພຸ້ນນະ ມັນຂາດຄູສອນພີ່ນ້ອງ. ແຕ່ວ່າໃນປັດຈຸບັນນີ້ກໍຂາດຄູສອນຄືເກົ່າ ລັດຖະບານຈະໄດ້ຫາທຶນມາໃຫ້ພີ່ນ້ອງເຮົາໄດ້ໄປຮຽນ ພີ່ນ້ອງເຮົາໄດ້ໄປຮຽນ. ບ່າວວິດກໍງົງຢູ່ ວ່າໃຫ້ໄປຮຽນໃຫ້ຫຍັງເນາະ ໃຫ້ເຮົາໄປຮຽນ. ກໍມີຫຼາຍຄົນທີ່ເຂົາ ໃນສະໄໝກ່ອນເນາະ ໃນ 4-5 ປີກ່ອນເນາະ 6-7 ປີກ່ອນ ຄົນເຂົ້າໄປຮຽນຄູ ຫຼືວ່າຫຼາຍໆປີທີ່ຜ່ານມາ ຄົນເຂົ້າຮຽນຄູ ຫຼືວ່າຈົບຈາກຄູ ປີໜຶ່ງກໍຫຼາຍໝື່ນຫຼາຍແສນຄົນ ຈົບປະລິນຍາຕີ ປະລິນຍາໂທ ປະລິນຍາເອກ ກໍຫຼາຍຄົນພີ່ນ້ອງ. ສະເພາະປະລິນຍາຕີຊັ້ນສູງຈັ່ງຊີ້ ຈົບຫຼາຍໝື່ນຫຼາຍແສນຄົນໃນແຕ່ລະປີ ເຂົາຈົບອອກມາ ບໍ່ວ່າຈະເປັນໜ່ວຍງານຄູເນາະ ມີອີ່ຫຍັງ ມີຄູ ແລ້ວກະມີສາຂາອື່ນໆນະພີ່ນ້ອງ. ສ່ວນຫຼາຍຈະເປັນຄູ ກະມີຫຼາຍຄູ ເຂົາຈົບປະລິນຍາຕີນະ. ແຕ່ວ່າຄືເປັນຫຍັງເຂົາຄືບໍ່ເອົາພວກນີ້ໄປສອນ ທັງໆທີ່ເຂົາຈົບມາຈາກໂຮງຮຽນ ກະໂຮງຮຽນລັດຄືກັນ ບໍ່ແມ່ນໂຮງຮຽນເອກະຊົນ. ໂຮງຮຽນເອກະຊົນກໍມີບາງສ່ວນເນາະ ທີ່ຈົບອອກມາ ຈົບຫຼັກສູດຄັກແນ່ 4 ປີ 5 ປີ 4 ປີປະລິນຍາຕີເນາະ ຢູ່ປະເທດລາວ ຢູ່ປະເທດໄທກໍອາດຈະ 4 ປີຄືກັນ. ບ່າວວິດກໍເລີຍງົງວ່າ ເຂົາໃຫ້ເຮົາໄປຮຽນໃຫ້ຫຍັງຕໍ່ ເພາະວ່າຄົນຢູ່ໃນປະເທດລາວເຮົາກະ ຄົນຈົບມາກະຫຼາຍນະ ຈົບມາບໍ່ໄດ້ເຮັດວຽກເຮັດງານນະ ບໍ່ໄດ້ເຂົ້າລັດຖະກອນ ວ່າງ່າຍໆ ບໍ່ມີເງິນເດືອນກິນ ຕ້ອງໄປຕໍ່ສູ້ເນາະ. ໃນເມື່ອກ່ອນນະ ໄປຕໍ່ສູ້ ສ່ຳໄປຕໍ່ສູ້ເດ້ພີ່ນ້ອງ ເພາະວ່າໄປຮຽນ ໄປສອນ ເຮົາບໍ່ໄດ້ເງິນເດືອນເນາະ ບໍ່ວ່າຈະເປັນຫ່າງໄກສອກຫຼີກ ບໍ່ວ່າຈະເປັນທາງໄກ ໄປມາລຳບາກເລື່ອງຂອງເຈົ້າເນາະ ເຮົາກະສອນຢູ່ຫັ້ນແຫຼະ ບໍ່ມີເງິນເດືອນກິນ. ເຮົານີ້ຊິຫາເງິນ ເຮົານີ້ຊິຫາວິທີໃດຫາເງິນ ຖ້າຈະເຮົາເປັນຄູອາສານະ ເຮົາຊິຫາເງິນຫຍັງມາຈຸນເຈືອຄອບຄົວເຮົາຫັ້ນນະ ມາຮັບພາລະຊີວິດເຮົາເນາະ ໃນການໃຊ້ຊີວິດຂອງເຮົານະ ເຕີມນ້ຳມັນ ໄປລາໄປການ ຊຸດເຄື່ອງສອນຫຍັງຕ່າງໆນານາ ມີແຕ່ເຮົາເອງເບິດນະ. ບາດນີ້ບໍ່ມີເງິນເດືອນກິນ ກໍຄືບ່າວວິດນະ ອາດຈະບໍ່ໄປສອນເນາະ. ຫຼາຍຄົນເຂົາກໍລາອອກໄປເຮັດງານຢູ່ປະເທດໄທ ໄປເຮັດງານຢູ່ຍີ່ປຸ່ນ ເກົາຫຼີ ເຂົາລາອອກຈາກ ຊ່ວງຫຼັງໆໂຄວິດມານີ້ແຫຼະ ຄົນລາອອກຫຼາຍຈາກຄູອາສາເນາະ ເພາະວ່າບໍ່ມີເງິນເດືອນກິນ. ເຂົາຊິເວົ້າແລ້ວ ຕາສະຫວ່າງກໍວ່າໄດ້ພີ່ນ້ອງເນາະ. ເພາະວ່າໃນການຮຽນ ເຮົາຈົບ 4 ປີປະລິນຍາຕີນີ້ ມັນເບິດຫຼາຍເດ້ ບໍ່ທຳມະດາ ມັນເບິດຫຼາຍພໍສົມຄວນໄດ໋ພີ່ນ້ອງ ເບິດຫຼາຍແສນບາດໄດ໋ເນາະ ຢູ່ປະເທດລາວເຮົານີ້. ຈົບມາກໍບໍ່ໄດ້ເຮັດວຽກບາດນີ້ ບາດນີ້ໃນປີນີ້ບັດ ແຕ່ກີ້ຄົນຫຍັງເຂົ້າໄປຮຽນຫຼາຍ ຫຍັງເຂົ້າຮຽນ ຈ້າງເຂົ້າຮຽນ ຈ້າງຜູ້ໜຶ່ງເປັນໝື່ນ ສອງໝື່ນ ສີ່ຫ້າພັນກໍມີ ແຕ່ວ່າມັນບໍ່ແພງດອກ ຈ້າງເຂົ້າຮຽນເນາະ ຈ້າງເຂົ້າຮຽນ ຄ່າເທີມກໍບໍ່ແພງປານໃດ. ຈ້າງໄປຄົນ ໂອ້ຍ ຫຼັ່ງເຂົ້າໄປຮຽນໃນສະໄໝກ່ອນ ໃນໂຮງຮຽນມັດທະຍົມອີ່ຫຍັງຕ່າງໆ ໃນໂຮງຮຽນວິຊາຊີບ ມະຫາວິທະຍາໄລອີ່ຫຍັງຕ່າງໆ ເຂົ້າໄປຮຽນມັດທະຍົມກໍຫຼາຍ ໃນສະໄໝກ່ອນນະ ຄົນເຂົ້າຮຽນຫຼາຍໃນສະໄໝກ່ອນ ຍອມຮັບວ່າຫຼາຍ ທັງໆທີ່ໃນສະໄໝກ່ອນກໍຮູ້ຄືກັນວ່າຈົບມາແລ້ວ ຊິຫາວຽກຫາງານຢູ່ໃສເຮັດເນາະ ໃນສະໄໝກ່ອນນະ ມີແຕ່ວ່າເຫັນໝູ່ຮຽນກໍຢາກຮຽນ ມີໝູ່ໄປຮຽນຢູ່ຕ່າງແຂວງກໍຈະໄປ ເຫັນໝູ່ ທັງໆທີ່ເຮົານີ້ບໍ່ມີເສັ້ນມີສາຍເນາະ ແຕ່ກໍມີພວກມະນຸດທຳທີ່ເວົ້າວ່າຢູ່ລາວເຮົານີ້ ມີໂຮງຈັກໂຮງງານ ເຂົາຮັບຄົນຫຼາຍນະ ແມ່ນຢູ່ ຮັບຄົນຫຼາຍ ສ່ວນຄົນທີ່ເຂົາບໍ່ໄປ ເພາະວ່າເງິນເດືອນມັນໜ້ອຍ ເຂົາກໍບໍ່ໄດ້ເຮັດ ມັນບໍ່ສອດຄ່ອງກັບອີ່ຫຍັງເຂົາເອີ້ນ ຄ່າຄອງຊີບປະເທດລາວ ຄ່າຄອງຊີບປະເທດລາວ ເພາະວ່າຄ່າຄອງຊີບປະເທດລາວນີ້ມັນຫຼາຍ ມັນແພງ ມັນບໍ່ສອດຄ່ອງກັບເງິນເດືອນເນາະ ເຂົາກໍເລີຍບໍ່ໄປ. ແຕ່ວ່າມາແຕກຕ່າງຈາກປີນີ້ພີ່ນ້ອງ ປີນີ້ເນາະ ສົກຮຽນປີນີ້ແຫຼະ 2026 2027 ນີ້ ເພິ່ນມອບທຶນມາໃຫ້ຄົນໄປຮຽນນະ ແຕ່ກໍມີຄົນໃນການເຂົ້າໄປຮຽນຫຼາຍຄືກັນ ຄົນເຂົ້າໄປຮຽນເນາະ ແຕ່ຍັງມີຄົນຢາກໄປຮຽນອີກເນາະ ໄປເສັງເຂົ້າໄດ້ພີ່ນ້ອງ ບໍ່ແມ່ນເຂົ້າໄປຮຽນເອົາໄດ້ ໄປເສັງເຂົ້າໂຕນີ້ ບໍ່ແມ່ນ ອາດຈະມີເງິນ ອາດຈະໄດ້ຈ້າງຢູ່ ບໍ່ຈະໄດ້ໄປຮຽນ ເຂົາຈະມີເງິນເດືອນໃຫ້ກິນ ມີຫໍພັກໃຫ້ຢູ່ ຖ້າເບິ່ງພີ່ນ້ອງວ່າເຂົາຊິຈົບມາອີກບໍ່ດົນດອກ ຈົບມາວ່າເຂົາຊິໄດ້ເຮັດວຽກບໍ່ເນາະ. ອີກຢ່າງການຮຽນເປັນສິ່ງທີ່ດີ ບໍ່ແມ່ນວ່າບໍ່ດີ ເປັນສິ່ງທີ່ດີຫຼາຍໃນການທີ່ຈະເຮົາມີໂອກາດໃຫ້ຊີວິດເຮົາດີຂຶ້ນ ກໍມີແຕ່ການຮຽນເນາະ ເພາະເຮົາມີຄວາມຮູ້ຄວາມສາມາດ. ແຕ່ວ່າຢູ່ບ້ານອາວິດນີ້ ມັນມີໂຮງຈັກໂຮງງານມັນກໍໜ້ອຍ ແຕ່ວ່າຖາມວ່າມີບໍ່ ມັນກໍມີຄືກັນແຫຼະ ຄົນທີ່ເຂົາເຂົ້າໄປເຮັດ ແຕ່ວ່າເງິນເດືອນມັນໜ້ອຍ ສ່ວນຫຼາຍຄົນລາວກໍບໍ່ຢາກເຮັດອີກ ເງິນເດືອນໜ້ອຍ. ແຕກຕ່າງກັບຄື ໃກ້ກັບຄືຄົນໄທນະ ຄົນໄທຢູ່ໄທນີ້ບໍ່ຄ່ອຍຢາກເຮັດງານ ເງິນເດືອນ 9,000 10,000 ມອງວ່າມັນເງິນເດືອນຖືກ ກໍເລີຍໄປເຮັດງານຢູ່ອິດສະຣາເອວບໍ ໄປເຮັດງານຢູ່ຕ່າງປະເທດ ໄປງານເກົາຫຼີ ຍີ່ປຸ່ນ ແມ່ນບໍ່ ເງິນເດືອນເຂົາມັນສູງເນາະ ເງິນເດືອນເຂົາມັນສູງ ເຂົາກໍເລີຍບໍ່ຢາກເຮັດຢູ່ປະເທດໄທເຮົານະ. ແຕ່ວ່າຄົນເຮັດກໍ ແຕ່ວ່າງານກໍ່ສ້າງຈັ່ງຊີ້ ຄົນໄທເຂົາກໍບໍ່ຢາກເຮັດເນາະ ກໍມີແຕ່ຄົນຕ່າງຊາດ ຫຼືວ່າຄົນຕ່າງດ້າວເຂົ້າໄປເຮັດ ກໍສະໄຕແບບຄືຄົນລາວເຮົານີ້ແຫຼະ ຢູ່ໃນປະເທດລາວ ກໍຄືຄ້າຍໆຄືກັນພີ່ນ້ອງ ລາວໄທເຮົາ. ແຕ່ວ່າຕາມທີ່ວ່າໂຮງຈັກໂຮງງານຢູ່ລາວມັນບໍ່ມີຫຼາຍ ເງິນເດືອນມັນຖືກ ມັນບໍ່ສອດຄ່ອງກັບຄ່າຄອງຊີບ. ແຕ່ວ່າລັດຖະບານບໍ່ມີແຜນ ຫຼືວ່າບໍ່ມີແຜນແນວໃດໃຫ້ຄົນໄປຮຽນ ຈ້າງຄົນໄປຮຽນນີ້ນະ ຈ້າງຄົນໄປຮຽນໃຫ້ຈົບມາ ບ່າວວິດຊິຖ້າຟັງເບິ່ງວ່າເຂົາຊິໄດ້ເຮັດງານບໍ່ເນາະ. ໃນສະໄໝບ່າວວິດຮຽນມັນ ໂອ້ ຄົນຫຼາຍອີ່ຫຼີ ຈົນຢຽບຕີນກັນພຸ້ນແຫຼະພີ່ນ້ອງເອີຍ. ແຕ່ຈົບມາກໍແຍກທາງໄປໃຜໄປມັນ ໄປສະໝັກຢູ່ບໍລິສັດນັ້ນບໍລິສັດນີ້ ໂຮງຈັກໂຮງງານອັນນີ້ກໍເຂົາບໍ່ໄດ້ຄ່ອຍໄດ້ຮັບເນາະ ຖ້າຮັບກໍເງິນເດືອນໜ້ອຍ. ບັດນີ້ເຮົາຄົນຕ່າງແຂວງຕ່າງຈັງຫວັດນີ້ໄປຢູ່ ຕ້ອງເຮືອນເຊົ່າເຂົາຊື້ ເຂົາໄດ້ເຊົ່າຢູ່ ເຂົາໄດ້ຊື້ກິນ ບັດນີ້ເງິນເດືອນໜ້ອຍ ທຸກສິ່ງທຸກຢ່າງ ບັດໂທລະສັບ ຢູ່ໃນຫັ້ນເບິດ ຢູ່ກັບເງິນເດືອນ ມັນກໍເລີຍເຮັດໃຫ້ບໍ່ຄ່ອຍໄດ້ກຸ້ມກິນດອກພີ່ນ້ອງ. ເພາະສະນັ້ນແຫຼະ ຄົນລາວເຮົາກໍເລີຍລາອອກຈາກງານໄປຢູ່ບ້ານເກີດ ແລ້ວກໍໄປໄທ ສ່ວນຫຼາຍກໍໄປໄທເນາະ ໄປຈົບມາກໍຍັງໄດ້ໄປໄທຄືກັນ. ຖ້າຟັງເບິ່ງນຳກັນ ລັດຖະບານເພິ່ນຊິມີນະໂຍບາຍແນວໃດກ່ຽວກັບຄົນທີ່ເຂົ້າໄປຮຽນໃນປັດຈຸບັນນີ້ເນາະ ເພາະວ່າເຂົາຈ້າງທຸກສິ່ງທຸກຢ່າງ ຈ້າງໃຫ້ຄົນໄປຮຽນ ເພາະວ່າໃນຊ່ວງກ່ອນ 2-3 ປີທີ່ຜ່ານມາ ຄົນບໍ່ໄປຮຽນ ເຮັດໃຫ້ໂຮງຮຽນນີ້ວ່າງ ຫ້ອງເຊົ່າວ່າງໃນແຖວນັ້ນ ເຮັດໃຫ້ເສດຖະກິດປະເທດລາວນີ້ແຍ່ລົງສະໜັດໃນຊ່ວງກ່ອນ. ແຕ່ວ່າຕອນນີ້ກໍຍັງພໍບັນເທົາຢູ່ ແຕ່ວ່າຄ່າຄອງຊີບມັນແພງເນາະ ອີ່ຫຍັງມັນກໍແພງ. ຄ່າຄອງຊີບກໍເປັນປັດໄຈຫຼັກຄືກັນ ເຮັດໃຫ້ຄົນບໍ່ເຂົ້າໄປຮຽນ ພໍ່ແມ່ເຂົາບໍ່ມີຊ່ອງທາງໃນການທຳມາຫາກິນເນາະ ມັນຫາເງິນຍາກຂຶ້ນທຸກວັນນີ້ ກໍຊິປະມານນີ້ພີ່ນ້ອງ. ມັນກໍເລີຍເຮັດໃຫ້ຄົນລາວເຮົາ ໄວລຸ້ນລາວເຮົາບໍ່ຄ່ອຍໄດ້ສົນໃຈການຮຽນພໍປານໃດເນາະ. ສ່ວນຫຼາຍຈະເປັນໃນທາງທີ່ແບບວ່າ ສູບຫວານສູບຢາດົມກາວໄປພຸ້ນຫຼາຍກວ່າ ຢູ່ປະເທດລາວເຮົານີ້ນະ ສ່ວນຫຼາຍວ່າເນາະ. ກໍຊິປະມານນີ້ພີ່ນ້ອງ ພີ່ນ້ອງມີຄວາມຄິດຄວາມເຫັນແນວໃດກໍສາມາດຄອມເມັນພູດຄຸຍກັນໄດ້ເນາະພີ່ເນາະ. ທີ່ກ່າວມານີ້ກໍຜິດພາດປະການໃດກໍຂໍໂທດຂໍອະໄພນະພີ່ນ້ອງ. ພົບກັນຄລິບໜ້າພີ່ນ້ອງ ສະບາຍດີ.